ວັນທີ 6 ມິຖຸນານີ້ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ໃນຮູບແບບປະສົມປະສານລະຫວ່າງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ລັດວິສາຫະກິດກໍ່ສ້າງທາງເລກ 8 ຕາງໜ້າເຊັນບົດບັນທຶກລະຫວ່າງທ່ານ ອາດນາດາ ບູລົມ ຮອງຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ພູເຜື່ອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ໄຊສົງຄາມ ມະໂນທຳ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ໂອກາດນີ້ ທ່ານ ໄຊຍະສອນ ຊົງຍົງຢາ ຫົວໜ້າພະແນກເຕັກນິກ ແລະ ສິ່ງແວດລ້ອມ ກົມຂົວທາງ ໄດ້ລາຍງານຄວາມເປັນມາຂອງໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ໃນຮູບແບບປະສົມປະສານ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມຈຳເປັນຂອງການປັບປຸງທາງເລກ 9 ເຊິ່ງທາງຫຼວງແຫ່ງຊາດ 9 ແມ່ນທາງຫຼວງອາຊຽນເລກທີ 16 ໜຶ່ງໃນແປດເສັ້ນທາງຫຼວງອາຊຽນທີ່ຜ່ານປະເທດລາວ, ເປັນເສັ້ນທາງຍຸດທະສາດຮັບໃຊ້ການຂົນສົ່ງຜ່ານແດນຂອງອະນຸພາກພື້ນ, ໂດຍສະເພາະການຂົນສົ່ງລະຫວ່າງລາວ, ຫວຽດນາມ ແລະ ໄທ. ຜ່ານການຄົ້ນຄວ້າດ້ານງົບປະມານໃນການນຳໃຊ້ບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດເລກ 9 ເຫັນວ່າເພີ່ມຂຶ້ນຫຼາຍໃນແຕ່ລະປີ ແລະ ການສະໜອງງົບປະມານໃນແຕ່ລະປີກໍບໍ່ພຽງພໍຕໍ່ການບູລະນະຮັກສາ ແລະ ສ້ອມແປງ. ສະນັ້ນ, ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ສະເໜີເຈດຈຳນົງຫາກະຊວງໂຍທາທິການ ແລະ ຂົນສົ່ງ ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9. ເສັ້ນທາງຫຼວງແຫ່ງຊາດເລກ 9 ນີ້ໄດ້ຖືກກໍ່ສ້າງສຳເລັດໃນປີ 1988 ເຊິ່ງໄດ້ຮັບການຊ່ວຍເຫຼືອລ້າຈາກບັນດາປະເທດເພື່ອນມິດສັງຄົມນິຍົມອ້າຍນ້ອງ, ເປັນເສັ້ນທາງໜຶ່ງທີ່ມີບົດບາດສຳຄັນຕິດພັນກັບການພັດທະນາທາງດ້ານການເມືອງ, ເສດຖະກິດ, ການຂົນສົ່ງ, ສັງຄົມ ແລະ ວັດທະນະທຳ, ເປັນເສັ້ນທາງເຊື່ອມໂຍງເຊື່ອມຈອດລະຫວ່າງຕາເວັນອອກຕາເວັນຕົກ. ນັບແຕ່ກໍ່ສ້າງສຳເລັດປີ 1988 ມາຮອດປັດຈຸບັນ ໄດ້ມີການຟື້ນຟູແລ້ວສີ່ໄລຍະ. ໃນການຟື້ນຟູແຕ່ລະຄັ້ງແມ່ນໄດ້ນຳໃຊ້ງົບປະມານເປັນຈຳນວນຫຼວງຫຼາຍ. ຮອດປັດຈຸບັນ ເສັ້ນທາງບາງຊ່ວງແມ່ນໝົດອາຍຸການນຳໃຊ້ແລ້ວ. ພ້ອມນີ້ປະລິມານການສັນຈອນກໍເພີ່ມຂຶ້ນຫຼາຍໃນແຕ່ລະປີ, ຊຶ່ງຈຳເປັນຕ້ອງໄດ້ຟື້ນຟູດ່ວນ. ທາງຫຼວງແຫ່ງຊາດເລກ 9